ເນາະ. ຢູ່ບ້ານນັ້ນຕູ້ ເປັນບ້ານ ໜອງຫອຍ. ບ້ານໜອງຫອຍ. ກັບເຊວັນ. ເຊວັນ ເຂດເມືອງຊົນ ເມືອງຊົນບໍ່? ເຂດເມືອງຊົນ. ໂຕນີ້ນັ້ນມັນເປັນສີ່ແຍກກະແມ່ນ. ເຂດທາງນັ້ນນັ້ນ ຈຳພອນ ເຮັດໃໝ່ເບິດແລ້ວເນາະ. ຂ້າງທາງນັ້ນອາດສະພັງທອງ. ຕົກໃຈເດ້. ເປັນປີປາຍແລ້ວທຸກຄົນເລີຍ ຫຼັງຈາກລົງໄປຫາຕົ້ນທຶນຢູ່ວຽກ ກໍມີເຄື່ອງຂອງຫຼາຍເລີຍທຸກຄົນເນາະ. ທາງຜູ້ໃຫຍ່ເພິ່ນຊ່ອຍ ກໍດີໃຈນຳເດີແມ່ຕູ້ຄູນເດີເນາະ. ໃຫ້ເພິ່ນຢູ່ດີມີແຮງ. 100,000 ກີບ ບໍ່ມີຫຍັງຫຼາຍ ຊ່ອຍຊ່ຳລູກຊ່ອຍໄດ້. ແມ່ນ. ເດີ ລູກຢູ່ດີມີແຮງ ຢູ່ດີມີແຮງຄືກັນເຈົ້າ ກໍໃຫ້ຜູ້ໄວ້ຂໍປັນ ພໍໄດ້ໃຊ້ນຳບ້ານນຳເມືອງເນາະ. ນັ້ນແຫຼະເດີ. ໂດຍ ພີ່ນ້ອງເອີຍ ປາດ ທຸກຄົນ ເຮືອນໃຜຄືຈົນເຖື່ອນເຖື່ອນ ເຮັດໃໝ່ທຸກຄົນເລີຍ. ເປັນຄັ້ງແລກທີ່ບ່າວຊຽງນາໄດ້ມາເນາະທຸກຄົນເນາະ. ບໍ່ຮູ້ວ່າເປັນເຮືອນຂອງໃຜທຸກຄົນເລີຍ. ມື້ນີ້ກໍໄດ້ມາກັບທີມງານເນາະທຸກຄົນເນາະ ບ່າວຈິດ ແລ້ວກໍມີບ່າວສາລີ ມີບ່າວແສນ ແລ້ວກໍບ່າວຄຳນຳເນາະທຸກຄົນເນາະ. ເຮົາຊິເຂົ້າໄປຖາມທາງທີມງານເຮົາກ່ອນວ່າເປັນເຮືອນຂອງຜູ້ໃດເນາະທຸກຄົນເນາະ. ເປັນຄັ້ງແລກ ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ທຸກຄົນເຂົ້າມາເບິ່ງມາຊົມມາຕິດຕາມໃຫ້ທາງບ່າວຊຽງນາເດີທຸກຄົນເດີເນາະ. ຫຼັງຈາກຫາຍໜ້າຫາຍຕາໄປດົນທຸກຄົນເລີຍ. ເບິ່ງ ດຽວເຂົ້າໄປຖາມທາງທີມງານເຮົາກ່ອນ ເຮືອນຜູ້ໃດນີ້. ປາໂທ້ ທີມງານເຮົາກິນຫຍັງຫະ? ສະບາຍດີເດີ ສະບາຍດີ ສະບາຍດີ. ທັງບ່າວບຸນເຜີຍ ແລ້ວກະບ່າວຄຳສະຕູດິໂອນຳເນາະ. ແມ່ນ ອັນນີ້ກະ ສະຕູດິໂອເລີຍບໍ່ບັດນີ້. ສະບາຍດີເດີແມ່ຕູ້ເດີ. ເອົ້າ ໂດຍ ໂດຍ ສະບາຍດີ. ລູກມາເປັນຄັ້ງແລກ. ນີ້ ບ່າວຊຽງນາເພິ່ນ. ໂດຍ ໂດຍ ສະບາຍດີເດີ ສະບາຍດີ. ໄດ້ປີໜຶ່ງແລ້ວຈັກບໍ່? ເກືອບປີປາຍແລ້ວ ບ່າວບຸນເຜີຍ. ສະບາຍດີ ສະບາຍດີແມ່ຕູ້. ລູກຍັງບໍ່ຮູ້ ຂໍໂທດຂໍອະໄພ ລູກຍັງບໍ່ຮູ້ນາມຊື່ເລີຍແມ່ຕູ້ເອີຍ. ເຈົ້າ ຄູນ ແມ່ຕູ້ຄູນ. ຈ້າ. ໂດຍ ໂດຍ ສະບາຍດີເດີເນາະ ແມ່ຕູ້ຄູນ. ມື້ວານນີ້ ໃຜກໍມາຫາທາງບໍ່ເດນ ແມ່ນບໍ່ ມື້ວານນີ້ບໍ່? ເອົາລົງຊະແມ່ຕູ້ເອີຍ ມື້ໜ້າພາລະ. ໂດຍ. ຄືຜູ້ໜຶ່ງຄືວ່າບາງ ຜູ້ໜຶ່ງມັນຈັກແນວໃດ. ຫຶ? ບ່າວໜຸ່ມ ບ່າວໜຸ່ມກັບອັນບ່າວບາງ ບໍ່ໄດ້ເຫັນນີ້ ເນາະ ເຫັນ ດີໃຈເພິ່ນຢູ່ເນາະ. ກ່ອນນະບໍ່ຕຽງມາເນາະ. ຍັງ ເຮືອນເພິ່ນຕັ້ງໃຫ້ມື້ນີ້ບໍ່ນີ້? ໂອ້ ມີມະຂາມເນາະມື້ນີ້. ກິນໄໝ? ມະຂາມຫວານບໍ່? ກາງ ກາງ ເອົ້າ ຫວານເດີ. ສະບາຍດີເທື່ອເດີ ເນາະ FC. ຄືວ່າຫາຍໜ້າຫາຍຕາໄປແຕ່ດົນນະ ບໍ່ເຊັ່ນນະ ຕັ້ງແຕ່ປີພຸ້ນ. ໄດ້ປີແລ້ວ ປີແລ້ວກໍລົງຢູ່ແລ້ວຫວາ? ຮະ? ມັນບໍ່ໄດ້ເປັນຫຍັງຫວາ ຊ່ອງເຈົ້າ? ບໍ່ໄດ້ເປັນຫຍັງ ຂ້ອຍຕົກໃຈວ່າເພິ່ນ. ຮະ? ຕົກໃຈເລີຍ ເພື່ອເພິ່ນປິດກັ້ນຂ້າງ ເອີຍ ລຽບຮ້ອຍ ລຽບຮ້ອຍ. ໂອ້ຍ ລົມເດ້ ລົມເລີຍເນາະ. ລົມເນາະ. ຢູ່ຜູ້ດຽວບໍ່ແມ່ຕູ້? ຄືວ່າຢູ່ຜູ້ດຽວ. ຖາມເບິ່ງທີ່ໄປທີ່ມາລາວ. ເດ້ ທີ່ໄປທີ່ມາຄືທີມງານຄືໄດ້ມາພໍ້ມາທີ່ຢູ່ທີ່ແຊງ. ແລ້ວ ນຳລູກ. ເລີຍ. ຢູ່ນີ້ ຢູ່ນີ້ ໃຫ້ລູກຊາຍ. ກໍໄລ່ ດຽວ. ນີ້ກໍເປັນທີ່ຂອງຕົວເອງແລ້ວວ່າແມ່ນບໍ່? ເຈົ້າ. ມາຢູ່ທີ່ຕົວເອງເນາະ ຕົວເອງ. ມື້ນີ້ນະ ຈັ່ງໃດ ໄດ້ຫຍັງກິນມື້ນີ້ຕຸ? ໝົກຂຽດ ໝົກຂຽດ ເມຍຊ່າງເອົາມາໃຫ້ໝົກໜຶ່ງ. ໂອ້ ເພິ່ນໄປການຂຽດກາງຄືນເນາະ. ຂຽດນ້ອຍບໍ່? ແມ່ນ. ບໍ່ ຂຽດນ້ອຍບໍ່? ຂຽດນ້ອຍ. ທີ່ໄປ ກ່ຽວ ກໍຖືວ່າກັນເນາະ ແລ້ວໄປອີກຄຳໜຶ່ງເນາະ. ແລ້ວໄປຄຳໜຶ່ງ. ບໍ່ແມ່ນພະມາດຍາດຄຸນ ບ້ານເມືອງໄດ້ກິນນຳເບິດຄູ່ຄົນລູກ. ຜູ້ໜຶ່ງໃຫ້ແນວໜຶ່ງ ຜູ້ໜຶ່ງໃຫ້ແນວໜຶ່ງ ເອົາພໍໆ ແມ່ໄດ້ກິນຫຼາຍກວ່າເຂົາ. ແມ່ຢູ່ຜູ້ດຽວເດ້ ເຮືອນນັ້ນກໍເອົາມາ ເຮືອນນັ້ນກໍເອົາມາ ເຮືອນນີ້ກໍເອົາມາ ເຮືອນນັ້ນກໍເອົາມາ ຜູ້ໃກ້ພຸ້ນກໍເພິ່ນເອົາມາ. ທົ່ວເຖິງເບິດຕິ? ທົ່ວເຖິງໝົດ. ບໍ່ເຫັນແຕ່ລູກເອງ. ຍັງຄິດຢູ່ບໍ່ດຽວນີ້? ແມ່ເຊົາຄິດແລ້ວ. ເຊົາຄິດແລ້ວບໍ່? ເພາະວ່າແບບນີ້ບໍ່ນາຍ ແຕ່ກີ້ນະ ລາວນະໄປຢູ່ນຳລູກສາວເນາະ. ລູກສາວລູກເຂີຍ ລູກສາວລູກເຂີຍ. ແຕ່ກີ້ນະເຄີຍສົ່ງລູກເຂີຍນະ. ລູກເຂີຍຫັ້ນແຫຼະ. ໂດຍ ແຕ່ເກີດວ່າ ເພິ່ນລະຮ້າຍ ແມ່ ເພິ່ນຮ້າຍ ມັນຖືກລູກເຂີຍຮ້າຍ. ລູກເຂີຍກັບລູກສາວໄລ່ໄປນອນຢູ່ປ່າຊ້າ. ຫວ່າງໜຶ່ງນີ້ຍັງມາຫາແມ່ອີກໄດ໋. ເອົ້າ ເປັນຈັ່ງໃດຄືວ່າ ມາຊີ້ໜ້າແມ່ ຊີ້ຢູ່ພີ້ເລີຍ ມາພີ້ເລີຍບໍ່? ມານີ້ ນີ້ ຊີ້ນີ້. ເຫັນຢູ່ໄດ໋ເນາະ ທຸກຄົນເນາະ ເຫັນຢູ່ ເຫັນຢູ່ ໃນຄລິບ ໃນທີມງານ ແລ້ວກໍແດ່ ແລ້ວກໍນຳແມ່ອ້າຍເພິ່ນແດ່ ທຸກຄົນເນາະ. ໄດ້ແຕ່ເບິ່ງຄລິບຫັ້ນແຫຼະ ເພາະວ່າຢູ່ ເມື່ອກ່ອນຢູ່ໄທ. ຕ້ອງຊ່າງເພິ່ນມາເລີຍ ມາລຸຍງານຕໍ່ແລ້ວເນາະ ບັດນີ້ເນາະ. ໄປເຮັດວຽກຢູ່ໄທ ກໍ ມາເປັນທາງຕູ້ເພິ່ນ ກິນນ້ຳອີ່ມແລ້ວກໍແມ່ນ ສົງສານທາງຕູ້ເພິ່ນຢູ່ເນາະ ຢູ່ຄົນດຽວ. ນີ້ກໍໄດ້ມາເບິ່ງ ມີໂອກາດໄດ້ມາໂຕ ມາແຕ່ ເບິ່ງກໍຄືໃນຄລິບຫັ້ນແຫຼະເນາະ. ແມ່ນຫັ້ນແຫຼະ. ພໍ່ຂໍໂທດນຳ ຈັກປີແລ້ວແມ່ຕູ້ເຈົ້າ? 97. 97. ເຈົ້າ. ອາຍຸ 97 ປີ. ເກືອບ 100 ປີເນາະທຸກຄົນ. ຍັງຄອຍເບິ່ງຄືໂຕເນາະ ພັກທ່ຽງແລ້ວ ລຸຍຕໍ່ເລີຍບໍ່ບັດນີ້? ພັກຜ່ອນ ສະແດງວ່າພັກຜ່ອນຕອນນັ້ນ ຕອນກິນເຂົ້າຊື່ເດ້ເນາະ. ເອົາ ໝົດເຂົ້າ 2 ໂມງກໍໄດ້ເລີຍ ບໍ່? ບໍ່ຄຳລືມໝາກມຸງ. ໂອ້ ແມ່ນລະດິ ແມ່ນທ່ຽງເລີຍ ເນາະ. ໂອ້ ບ່າຍໂມງ 40 ເດ້. ຫາກະຕັ້ງມື້ເຊົ້ານີ້ບໍ່ນີ້ຊະ? ຢູ່ນີ້ແລ້ວຕິ. ເອົາບໍ່ນາ ຄຸຍກັບແມ່ຕູ້ເພິ່ນເດີ. ບໍ່ນອນນີ້ ຊິໄປນອນໃນໃສ? ເຮືອນເພິ່ນບໍ່ມີ ກໍນອນໃນນີ້ແຫຼະ. ໃນເຮືອນນີ້ກໍເປັນທາງໃຫຍ່ເພິ່ນຊ່ອຍບໍ່? ເພິ່ນຊ່ອຍໄດ້ ອັນນີ້ໄດ້ ລູກນັ້ນແຫຼະ ພາຜູ້ໃຫຍ່ເພິ່ນມາຊ່ອຍ. ໂດຍ ມັນດີໃຈນຳເດີແມ່ຕູ້ເດີ. ດີໃຈນຳ ຂອບອົກຂອບໃຈນຳ. ໂດຍ ດີໃຈນຳຄືກັນນີ້. ເລືອກໄກ່ ກໍທັງໃຈເພິ່ນ ກໍທັງບ້ານເມືອງ ນຳ ເນາະ ລູກເອງພັດບໍ່ວິຕົກວິຈານນຳ. ບຸນວາສະໜາຂອງແມ່ບໍ່ພຽງພໍລູກ ລ້ຽງລູກໃຫຍ່ ລ້ຽງແມ່ພັດບໍ່ຕາຍ. ບຸນວາສະໜາຂອງແມ່ຊັ້ນ ສາທຸລູກເອີຍ. ເພິ່ນຊັ້ນສູງແລ້ວ. ນີ້ກໍເພິ່ນຕັ້ງມາຈັກມື້ແລ້ວຊັ້ນ? ເຮົາກໍຕັ້ງເຊົ້ານີ້ ຕັ້ງເຊົ້ານີ້. ເຈົ້າ. ໂດຍ ຖືວ່າໄວເຕີບເນາະ ອີກບໍ່ດົນກໍຄືຊິໄດ້ຂຶ້ນຢູ່ແລ້ວລະ. ດີໃຈນຳ. ຫຼັງຫ້ອງຫຼັງຄາເພິ່ນຍັງເອົາມາບໍ່? ເປັນຜູ້ໃຫຍ່ທາງຂອງບ່າວໄດ້ນີ້ ບໍ່ແມ່ນ ເຈົ້າຮູ້ຢູ່ບໍ່? ໃຫຍ່ຂອງທາງບ່າວໄດ້ ນ້ອງແຊນ ຫຼືທາງຕາຕຽງ? ແຊນຕົວະ. ແຊນບໍ່? ໂອ້ ວ່າບໍ່ຮ້ອນບໍ່ໜາວຕິ ມີ ກະໜາວຢູ່ບໍ່? ໃສ່ຖົງຢາງຫັ້ນ. ຕະປູຕິ ໃຫ້ມັນເຫ່ຍຕິ. ເອົາເຫຼັກ 8 ເຊັນບໍ່ເຮີ້ຍ? ມີແຕ່ຊິພາ FC ຂອງທາງລູກ ເລາະເບິ່ງກ່ອນ ເບິ່ງເຮືອນກ່ອນນີ້ ເພາະວ່າບໍ່ໄດ້ມາແຕ່ດົນນະ ມີໂອກາດໄດ້ມາ ມັດໆ ແລ້ວເຈົ້າໃສ່ອັນມາໃຫ້ຂ້ອຍນະ ມາຢ້ຽມມາຢາມ ມາຫາເພິ່ນນຳ ຢູ່ດີມີແຮງເດີແມ່ຕູ້ເດີ ບໍ່ມີຫຍັງ. ແຮງເບິ່ງແລ້ວເນາະຕູ້ເນາະ ລົມເນາະ ເນາະ ອາກາດດີ ກ້ອງຈົນລົ້ມ ປິ່ນເດ້ ກ້ອງຈົນປິ່ນ. ດີໃຈຢູ່ບໍ່ຕູ້? ດີໃຈແລ້ວລູກເອີຍ ໝື່ນຫູໝື່ນຕາໄດ້ ໝື່ນຕາຂຶ້ນແລ້ວບັດນີ້ຕິ. ແຕ່ກີ້ເດີນແນມໄປທາງໃດກໍບໍ່ເຫັນຫຍັງ. ໂອ້ຍ ບໍ່ເຫັນຮອດຫຸງ ຊ້ຳຫຼັບຕາໄວ້ເອົາຊື່ບໍ່? ຊ້ຳຫຼັບຕາໄວ້ຊື່ ເຫັນວ່າໄປຕັກນ້ຳກໍຄືວ່າປືດໄວ້ໂລດແຫຼະ ອັນນີ້ເຈົ້າປືດແລ້ວເດ້ ບາດນີ້. ຕື່ນເຊົ້າມາກໍມີແຕ່ ມີໃຜແດ່ຊິມາຍົກກັນມື້ເຊົ້ານີ້? ຫຼາຍຄົນ ຫຼາຍຄົນຢູ່ບໍ່? ກໍບໍ່ຫຼາຍປານໃດ ມີແຕ່ຊ່າງເພິ່ນນີ້ ຊ່າງເພິ່ນນີ້ແຫຼະ ບໍ່ຫຼາຍດອກ. ໃຜກໍຊ່າງກິນເງິນເດ້ ເນາະ. ຢູ່ບ້ານນັ້ນຕູ້ ບ້ານ ໜອງຫອຍ ບ້ານໜອງຫອຍ ກັບເຊວັນ ເຊວັນ ເຂດເມືອງຊົນ ຢູ່ເມືອງຊົນບໍ່? ເຂດເມືອງຊົນ. ຕົວນີ້ນັ້ນມັນເປັນສີ່ແຍກກະແມ່ນ. ເຂດ ທາງນັ້ນນັ້ນ ຈຳພອນ ເຮັດໃໝ່ເບິດແລ້ວເນາະ. ຂ້າງທາງນັ້ນອາດສະພັງທອງ. ຕົກໃຈເດ້. ໂອ້ຍເນາະ ລະວັງເດີ. ຂ້າງທາງນີ້ເມືອງພະລານໄຊ ຂ້າງທາງນີ້ເມືອງຊົນ ຂາທາງກາງ ທາງຕັດ. ກຳລັງດຳເນີນເນາະ ບ່າວເພີຍເນາະ. ເຂົ້າວຽກເຂົ້າງານແລ້ວບາດນີ້ ຕັ້ງແຕ່ເວລາເລີຍ. ມີແນວຝາກຢູ່ບໍ່ນະ? ນີ້ ຂອງເລັກນ້ອຍເດ້ ບໍ່ມີຫຍັງຫຼາຍແນວຕ້ອນ. ຄັກແລ້ວ ມີແນວຕ້ອນເລັກນ້ອຍນີ້ແຫຼະ ພາ FC ເພິ່ນເລາະເບິ່ງກ່ອນ. ແມ່ນໆ ພາເພິ່ນເລາະເບິ່ງກ່ອນ. ນີ້ຊິເປັນເຮືອນຫຼັງເກົ່າເນາະ. ສະບາຍດີເດີ ທາງນີ້ເດີ ທາງບ່າວແສນ ແລ້ວກະທາງບ່າວສາລີເພິ່ນ. ຫາຍໜ້າຫາຍຕາມາດົນເນາະ. ມາແຕ່ໄທເນາະ. ເວົ້າກຸງເທບ. ເວົ້າກຸງເທບ. ໂອ້ຍ ວັນນີ້ຫຼໍ່ກວ່າເກົ່າເນາະ ສູງກວ່າເກົ່າອີກ. ຮະ? ໃຫຍ່ຂຶ້ນອີກບໍ່? ໂອ້ ໃສ່ເກີບສ່ຳເກົ່າ. ໂອ້ຍ ໃຫຍ່ຂຶ້ນອີກນະ. ໂອ້ໂຫ ເນາະ. ຍອກປານນີ້ຕ້ອງມີຄ່າຍອກນະ. ດຽວຈະວ່າກັນນະເຮົານະ. ດຽວໄປແລ້ວ ໄດ້ວ່າແຕ່ດົນເນາະ. ແມ່ນ. ຂອງຕ້ອນນະ. ຂອງຕ້ອນບໍ່? ນົມນະ. ໂອ້ຍ ບໍ່ມີຊັກວ່າ. ດຽວພາ FC ມາເລາະເບິ່ງເຮືອນແມ່ຕູ້ຫຍັງເກາະ? ຕູ້ຄູນ. ໂອ້ ລືມຊື່ລາວເນາະທຸກຄົນ. ທາງບ່າວຊິງນາເອງກະດົນໄດ້ທຸກຄົນເລີຍເນາະ ບໍ່ໄດ້ອອກມາຖ່າຍຄລິບຈົນເກືອບປີເນາະ ເປັນປີປາຍແລ້ວທຸກຄົນເລີຍ. ຫຼັງຈາກລົງໄປຫາຕົ້ນທຶນຢູ່ວຽກ ກໍມີເຄື່ອງຂອງຫຼາຍເລີຍທຸກຄົນເນາະ. ທາງຜູ້ໃຫຍ່ເພິ່ນຊ່ອຍ ກໍດີໃຈນຳເດີແມ່ຕູ້ຄູນເດີເນາະ. ໃຫ້ເພິ່ນຢູ່ດີມີແຮງ ອາຍຸໝັ້ນຂວັນຍືນທຸກຄົນເລີຍ. ອາຍຸເພິ່ນ 97 ປີເພິ່ນວ່າໄດ໋. ກໍມີທາງຜູ້ໃຫຍ່ທາງບ່າວແສນເພິ່ນຊ່ອຍເນາະທຸກຄົນເນາະ. ກໍຊິໄດ້ເຮືອນຫຼັງໃໝ່ແລ້ວ ເຮືອນເພິ່ນ ກໍດີໃຈນຳແມ່ຕູ້ເພິ່ນຢູ່ນະ. ດຽວໄປເອົາຂອງມາຝາກຕ້ອນແມ່ຕູ້ເພິ່ນກ່ອນ. ກໍບໍ່ມີຫຍັງຫຼາຍແລ້ວທຸກຄົນເລີຍ ກໍຊິເປັນເງິນເລັກໆນ້ອຍໆເນາະ ທີ່ທາງບ່າວຊຽງນາເອງນີ້ແຫຼະ ບໍ່ແມ່ນຂອງທາງໃດດອກ ຂອງບ່າວຊຽງນາເອງ. ເພາະວ່າຊ່ອຍສ່ຳທີ່ຊ່ອຍໄດ້ເນາະທຸກຄົນເນາະ. ທາງເຮົາກະບໍ່ມີຫັ້ນນະທຸກຄົນ ຈົນດີ້ນລົນລົງໄປໄທເນາະ. ດຽວຊິເອົາຂອງຝາກກ່ອນ. ທຸກຄົນ ນີ້ແຫຼະ ເປັນທາງທີມງານຊ່າງເພິ່ນມາເຮັດເຮືອນໃຫ້ເນາະທຸກຄົນເນາະ. ສາມຄົນ ໜ້າຊິເປັນຄອບຄົວຂອງເພິ່ນເອງຫັ້ນແຫຼະ. ທາງບ່າວຊຽງນາເອງກໍຍັງບໍ່ຮູ້ດອກເນາະ. ເປັນໄມ້ເປັນຕອກ ໂອ້ ໄມ້ຕອກກໍມາຄົບແລ້ວທຸກຄົນເລີຍ. ໜ້າຊິເປັນແປ້ນເປັນພາອະໄລສັກຢ່າງແຫຼະເນາະ ເປັນຄວນ. ດີໃຈນຳ. ດຽວເຮົາຊິເຂົ້າໄປຫາທາງແມ່ຕູ້ເພິ່ນກ່ອນ ເອົາເຄື່ອງເອົາຂອງໃຫ້ທາງລາວກ່ອນເນາະ. ຊິແຫຼະທຸກຄົນເລີຍເນາະ. ດຽວຊິໄປຫາທາງແມ່ຕູ້ເພິ່ນນີ້ກ່ອນ ດຽວຊິມອບເງິນໃຫ້ເພິ່ນ ເປັນເງິນ 100,000. ຢ່າປະເດີ ທີ່ດິນນັ້ນເດີ ຢືດຈຶກ ຈັບມັນແໜ້ນໂລດ. ໂອ້ ຕົກລົງໄປບໍ່. ເອີ ແມ່ຕູ້ ເຂົ້າທ່ຽງຍັງບໍ່ໄດ້ກິນບໍ່ເຈົ້າ ຕອນທ່ຽງ? ກິນແລ້ວລູກ. ເອີ ກິນແລ້ວຕິ? ໄປໃສ? ບໍ່ຄັບ ຢູ່ນຳກັນນີ້ນະ. ເອີ ຢູ່ນີ້ແຫຼະ ທາງເພິ່ນນະ. ເອີ ຜູ້ຊ່ວຍຊ່າງເພິ່ນນີ້ ຈັບເຍີເນາະ. ເຂົ້າຍັງຕອນທ່ຽງ? ໝົກຂຽດ. ໝົກຂຽດ. ຍັງຕອນທ່ຽງ ຍັງຕອນແລງບັດນີ້ເນາະ. ຕອນແລງ. ເອີ ເຮົາຂອງຂ້ອຍຢູ່ບໍ່? ຮະ? ໄດ້ ເຫັນຢູ່ ເຫັນຢູ່. ເຫັນຢູ່ບໍ່? ເອີ ແປັບໜຶ່ງກ່ອນ ຮັບສາຍເມຍເພິ່ນໂທມາກ່ອນເດີ ເປັນ ຄຸຍກັບທາງແມ່ຕູ້ເພິ່ນຖ້າ. ເອີ ມີສັນຍານເນາະ. ເອີ ເປັນທາງເພິ່ນເຮັດແຕ່ດົນແລ້ວບໍ່ແມ່ຕູ້? ໜ້າຈະເຮັດ. ໜ້າຈະເຮັດບໍ່? ຄ້າຍທະຫານ. ຄ້າຍທະຫານ ອັນເພິ່ນຢູ່ໃນ ຢູ່ໃນ. ໄອ້ທີ່ເຈົ້າໜຶ້ງເຂົ້ານີ້ບໍ່ແມ່ຕູ້? ຄືກັນ ເປັນມີແຕ່ເດີ່ນນີ້ແຫຼະຫວາ? ລົງໄປໂພດບົນ ມັນທົ່ງນານີ້ກໍແມ່ນບໍ່? ເອີ ໃຜເຮັດໃສ່ໃຫ້? ເອີ ເອົາຜູ້ໄລ່ໜີແລ້ວ ລູກເຂີຍຜູ້ໄລ່ໜີແລ້ວ. ເຂີຍລູກສາວຜູ້ໄລ່ໜີ ເມັດໜຶ່ງກໍບໍ່ໄດ້ແມ່ກິນ ມາໃຫ້ແມ່ອີກ ຂາຍຂີ້ໜ້າຂີ້ຕາ ເຂົ້າກໍບໍ່ໃຫ້ກິນ. ເອົ້າ ຂາຍເພງແມ່ວ່າ ສຸກກໍບໍ່ໄດ້ໃຫ້ກິນອີ່ຫຼີ. ເອົາເຮັດນາ ເວົ້າວ່າ ເວົ້າວ່າເຮັດນາແລ້ວໄລ່ໜີ. ເອົ້າ ເຮັດນາແລ້ວກໍໄລ່ໜີ ໂຕວ່າ ເຂົ້າເມັດໜຶ່ງສຸກກໍບໍ່ໄດ້ໃຫ້ ພັດບໍ່ແມ່ນບໍ່ ຂ້ອຍວ່າ ມາຊີ້ໜ້າແມ່. ແມ່ລະເມືອ ໂທເມືອຫາເອື້ອຍຫານ້ອງ ແມ່ມາວ່າເດັດຂາດບໍ່ໃຫ້ມາທ່ຽວຄຸກໆກະລຸກ. ແມ່ຢູ່ບ້ານໃດ? ບ້ານເກີດເມືອງນອນ ແມ່ຢູ່ເຈລະມອງ. ເຈລະມອງ. ເຈລະມອງ. ເອີ ນີ້ມາຢູ່ນຳພໍ່ບໍ່? ຜົວ ນຳລູກ ນຳລູກ. ເອີ ມັນເກີດມານອນຢູ່ເຊລະມອງທີ່ນີ້. ເຊລະມອງ ເຊລະມອງ. ຈ້າງກະນາງເຕັມ ມາຢູ່ນຳເພິ່ນ ເພິ່ນມາຢູ່ຕິ. ເພິ່ນໄລ່ໜີແລ້ວ ມັນກໍຢູ່ຄົນດຽວ. ຢູ່ຜູ້ດຽວ ແມ່ນເຫຼືອມີລູກມີຫຍັງມາຫຼິ້ນນຳນີ້ແຫຼະ ຊີ້ແຫຼະເນາະ. ດີຂຶ້ນນິດໜຶ່ງເນາະ. ເປັນໃນຄລິບເພິ່ນ ຖ່າຍມານາເດີ ຖ່າຍເດີ ຕູ້ເພິ່ນ. ຂໍເສຍຄ່າໄຟນຳເພິ່ນ. ເອີ ຂໍເສຍຄ່າໄຟນຳເພິ່ນຕິ. ຂໍເສຍໄຟນຳເດີ ບໍ່ໃສ່ນ້ຳຫຍັງ. ນ້ຳກິນເດ້ຊະ? ນ້ຳກິນນັ້ນ ຕະກີ້ນະໄປຕັກນ້ຳສ້າງມັນບົກເບິດແລ້ວ ບາດນີ້ກິນນ້ຳຂອງລູກເອົາມານີ້ໄດ໋. ໂອ້ ລູກເອົາມາຊ່ວຍ. ໂດຍ ຍັງສີ່ແພັກ. ເມື່ອກ່ອນໄປຕັກນ້ຳສ້າງຕິ? ໄປຕັກນ້ຳສ້າງ. ເອີ ດຽວນີ້ມັນບົກແລ້ວເນາະ. ຍັງດີມີ ເອີ ທາງທີ່ເພິ່ນເອົາມາ. ຕອນໜ້າຫົວຫາຍເລີຍບັດນີ້. ຮະ ຫົວຫາຍບໍ່? ຮ້ອນເນາະ. ຮ້ອນແລ້ວ. ປົກກະຕິແລ້ວບໍ່? ເອີ ໄດ້ແລ້ວ. ລູກຊື່ບ່າວນາເດີ ແມ່ມາຄັ້ງແລກ. ຍັງບໍ່ເອົາ. ເອົາຊຽງນາກໍໄດ້. ຍັງບໍ່ໄດ້ ເບິ່ງ ເພິ່ນກໍມາເທື່ອແລກ. ມາຄັ້ງແລກ ແມ່ຕູ້ຄູນເນາະ. ແມ່ຕູ້ຄູນເພິ່ນອາຍຸ 97 ປີ. ເຈົ້າໜ້າທີ່ເລີຍ. ໄປລະ. ແລ້ວບໍ່ມີຫຍັງຫຼາຍແມ່ ລູກມາມື້ນີ້ກໍມີເງິນຂອງລູກເອງນີ້ແຫຼະ 100,000 ກີບ ບໍ່ມີຫຍັງຫຼາຍ ຊ່ອຍຊ່ຳລູກຊ່ອຍໄດ້. ແມ່ນ. ຍືນເດີ ລູກຢູ່ດີມີແຮງ. ຢູ່ດີມີແຮງຄືກັນເຈົ້າກໍ ໃຫ້ຜູ້ໄຫວ້ຂໍປັນ. ພໍໄດ້ໃຊ້ນຳບ້ານນຳເມືອງເນາະ. ນັ້ນແຫຼະເດີ ສະບາຍດີເດີທຸກຄົນ. ແບບນີ້ແຫຼະທຸກຄົນເລີຍ ເລື່ອງລາວຂອງທາງປະຕູຂອງກັນເນາະ ທາງບ່າວນາເອງກໍບໍ່ຮູ້ເນາະທຸກຄົນເນາະ ວ່າເລື່ອງລາວຂອງແມ່ຕູ້ເພິ່ນເປັນຈັ່ງໃດ ກະຄືທີ່ພີ່ໆນ້ອງໆ FC ເຫັນຫັ້ນແຫຼະທຸກຄົນເລີຍ ວ່າເລື່ອງລາວຂອງແມ່ຕູ້ເພິ່ນເປັນຈັ່ງໃດເນາະ ໃນຄລິບຂອງທີມງານ ແລ້ວກະອ້າຍໆເພິ່ນ ບ່າວນາເອງກະເຄີຍເບິ່ງຢູ່ ແລ້ວກະຮູ້ຄ່າວໆນັ້ນແຫຼະເນາະທຸກຄົນເນາະ. ຖ້າຜິດພາດປະການໃດກະຂໍໂທດຂໍອະໄພຫຼາຍໆເດີທຸກຄົນເດີເນາະ ຄືບ່າວນາກະບໍ່ຮູ້ບໍ່ເຫັນທຸກຄົນເລີຍ ເພາະວ່າມາຄັ້ງແລກ ມາແຕ່ໄທເນາະທຸກຄົນເນາະ. ສຳລັບຄລິບນີ້ກະຊິໄດ້ຂໍຈົບຄລິບກ່ອນເດີພີ່ນ້ອງເອີຍ ລາພີ່ລານ້ອງໄປກ່ອນ ກະຈັ່ງໃດກະຝາກພີ່ໆນ້ອງໆ FC ເບິດສູ່ຜູ້ສູ່ຄົນ ເຂົ້າມາເປັນກຳລັງໃຈໃຫ້ທາງບ່າວຊຽງນາເນາະທຸກຄົນເດີເນາະ ຫຼືວ່າບ່າວນາສະຕູດິໂອທຸກຄົນເລີຍ ຕອນນີ້ກໍໄດ້ ຫຼັງຈາກຫາຍໜ້າຫາຍຕາໄປດົນເນາະ ກໍຂໍໂທດຂໍອະໄພຫຼາຍໆເນາະທຸກຄົນເນາະ ວ່າໄປກຸງເທບທຸກຄົນເລີຍ ໄປເຮັດວຽກເຮັດງານຢູ່ເມືອງໄທເນາະ ກໍຊິໄດ້ຂໍຈົບຄລິບໄປກ່ອນເດີທຸກຄົນເດີເນາະ ມາຕໍ່ມາຊົມຄລິບໜ້າທຸກຄົນເລີຍ ຫຼືວ່າ EP ໜ້າເນາະ. ກໍຄລິບນີ້ກໍຂໍກ່າວຄຳວ່າສະບາຍດີ ສະບາຍດີເດີທຸກຄົນເດີ ບາຍບາຍ. ເຈົ້າລົງໄປເບິ່ງກະທັບດູ.